ຕອນນີ້ເຮົາຢູ່ກັບຄຳປານ ດວງວິໄລເນາະ ກໍຖືວ່າເປັນເດັກປັ້ນຈາກແຂວງສາລະວັນ ທີ່ວ່າຍ້ອນຄວາມຕັ້ງໃຈເນາະ ໂດຍ ຈົນມາຮອດຈຸດນີ້ເນຍ. ມື້ນີ້ເຮົາມາລົມກັນເບິ່ງເນາະ. ດຽວໃຫ້ຄຳປານແນະນຳໂຕກ່ອນ. ໂດຍ ສະບາຍດີ ກໍຊື່ຄຳປານເນາະ ເປັນນັກເຕະທີມສາລະວັນຢູໄນເຕັດ. ອໍ ໂອເຄ ປັດຈຸບັນນີ້ນ້ອງກຽມລາຍການໃດ? ລ່າສຸດກໍມີລາຍຊື່ທີມຊາດຊຸດໃຫຍ່ ທີ່ຈະເຈີກັບເນປານ. ອໍ ເນປານໃນທ້າຍເດືອນນີ້ເນາະ. ໂດຍ ໂອ້ ຖືເປັນຂ່າວດີເນາະ. ໂດຍ ໃຫ້ນ້ອງເວົ້າເຖິງການມາຫຼິ້ນໃຫ້ກັບສະໂມສອນບ້ານເກີດນີ້ ນ້ອງມີຄວາມຮູ້ສຶກຈັ່ງໃດ? ໂດຍ ກະກ່ອນອື່ນກະມີຜູ້ໃຫຍ່ທາງພຸ້ນເພິ່ນຕິດຕໍ່ມາວ່າ ຢາກໃຫ້ໄປ ກະຊິວ່າຈະໄປຊ່ວຍກະແມ່ນ ແລະວ່າເພື່ອເປັນແຮງບັນດານໃຈໃຫ້ກັບນ້ອງໆທີ່ຢູ່ແຂວງ ເພາະວ່າສາລະວັນເຮົາມັນ ເພາະວ່າມັນຢູ່ຫ່າງຈາກນະຄອນຫຼວງຫຼາຍ ແລ້ວກະສ່ວນຫຼາຍພວກນັກເຕະເກັ່ງໆກະມີຫຼາຍ ແຕ່ວ່າບໍ່ຄ່ອຍໄດ້ມີໂອກາດປານໃດ ແລະເພິ່ນກະຢາກໃຫ້ເຮົາ ໃນນາມທີ່ວ່າເຮົາໄດ້ມາສຳຜັດໃນທີມຊາດ ຫຼືວ່າໄດ້ມາເຕະລີກມາກ່ອນ ກໍເລີຍຢາກໃຫ້ເມືອເຕະ ເພື່ອເປັນແຮງບັນດານໃຈໃຫ້ກັບເດັກນ້ອຍຢູ່ພຸ້ນແດ່. ໂດຍ ກໍຮູ້ສຶກດີໃຈຫຼາຍທີ່ວ່າຜູ້ໃຫຍ່ເພິ່ນເຫັນໃນຈຸດນີ້. ໂດຍ ແລະການຕັດສິນໃຈຂອງນ້ອງທີ່ກັບໄປຮັບໃຊ້ບ້ານເກີດນີ້ ເປັນຍ້ອນຕົວໃດຫັ້ນ? ຫຼັກໆກະຍ້ອນ ເພາະວ່າມັນເປັນທີມນ້ອງໃໝ່ເນາະ ແລ້ວກະເຮົາເຫັນເຖິງຄວາມຕັ້ງໃຈຂອງຜູ້ໃຫຍ່ທີ່ເພິ່ນເວົ້າໃຫ້ເຮົາຟັງກ່ອນທີ່ເພິ່ນຈະເຮັດທີມຫຍັງ ກໍມີຄວາມສົນໃຈຫຼາຍ ເພິ່ນຈິງຈັງໃນຈຸດນີ້ ກໍເລີຍເປັນ ນ້ອງກໍໄດ້ຕັດສິນໃຈງ່າຍ. ອໍ ແລ້ວກໍນ້ອງໄດ້ຫຍັງແດ່ຈາກການຫຼິ້ນໃຫ້ກັບສະໂມສອນບ້ານເກີດເນາະ ໃນໄລຍະທີ່ຜ່ານມາຫັ້ນ? ໂອ້ ໄດ້ຫຼາຍຢ່າງ ແລ້ວກະຄື ແລ້ວກະອັນສຳຄັນອີ່ຫຼີທີ່ຮູ້ສຶກວ່າມີຄວາມສຸກທີ່ສຸດ ກໍຄືກະແສແຟນບ້ານຢູ່ພຸ້ນ. ເນາະ ແມ່ນໆ ຮູ້ສຶກ ແລ້ວກະເຮົາກໍໄດ້ຮັບໂອກາດລົງຫຼິ້ນອີ່ຫຍັງຈາກໂຄ້ດຫຼາຍ ແລ້ວກະໂດຍກະແສແຟນບ້ານອີ່ຫຍັງກະດີຫຼາຍ. ແລ້ວໃນລາວລີກນີ້ ສະເພາະນັດທີ່ວ່າຫຼິ້ນໃຫ້ກັບສາລະວັນເນາະ ແມ່ນນັດໃດທີ່ວ່າປະທັບໃຈທີ່ສຸດຫັ້ນນະ? ນັດປະທັບໃຈທີ່ສຸດ ເພາະສ່ວນຫຼາຍກໍບໍ່ຄ່ອຍໄດ້ຍິງຫັ້ນນະ ແຕ່ຖ້ານັດທີ່ປະທັບໃຈທີ່ສຸດກໍຄືນັດຕອນເສຍຊ້າງນ້ອຍເນາະ ແຕ່ວ່າຮູ້ສຶກວ່າຕົວເອງຫຼິ້ນໄດ້ດີຫຼາຍນັດ. ເນາະ ເນາະ ເຖິງຈະເສຍແຕ່ວ່າກໍ ນັດຢູ່ບ້ານ ນັດຢູ່ບ້ານ. ອໍ ໂດຍ. ແລ້ວກໍມື້ນີ້ມາເວົ້າເຖິງເສັ້ນທາງການເປັນນັກເຕະຂອງນ້ອງເນາະ ກ່ອນຈະມາຕິດທີມຊາດໄດ້ນີ້ ຍ້ອນຕົວໃດນ້ອງຄິດວ່າ? ໂດຍ ກະຍ້ອນໃຈມັກຮັກອີ່ຫຼີ. ອໍ ໃຈມັກຮັກອີ່ຫຼີເນາະ. ຍ້ອນໃຈເລີຍທຸກຢ່າງ ກໍຄືເຫັນແຫຼະ ຜ່ານມາຖ້າໄດ້ຕິດຕາມນ້ອງ ຜ່ານມາກະໂດຍໃຈລ້ວນໆ ແລ້ວກະບໍ່ເອົາອີ່ຫຍັງເລີຍນະ. ແມ່ນໆ ນ້ອງຊິເລືອກທາງນີ້ທາງດຽວ ຕັ້ງໃຈ ພະຍາຍາມ ອົດທົນ ທຸກຢ່າງເພື່ອເຕະບານ. ໂດຍ. ອໍ ໂອເຄ ແລ້ວສະໂມສອນທຳອິດທີ່ນ້ອງກ້າວເຂົ້າສູ່ວານເຕະ ແມ່ນສະໂມສອນໃດຫັ້ນ? ທຳອິດ ເຕະລີກບໍ່ ຫຼືວ່າ ສະໂມສອນທີ່ວ່າຊ່ວຍໃຫ້ນ້ອງໄດ້ມີໂອກາດມາເຕະບານນີ້ນະ. ອໍ ຕອນນັ້ນວຽງທຽນຢູໄນເຕັດເນາະ ຂອງມາດາມໂບເນາະ ທີ່ເພິ່ນຂຶ້ນມາ ແມ່ນໆ ທົດສອບ. ແລ້ວຕໍ່ມາເດ ຕໍ່ມາໄລ່ມາເບິ່ງ ມີສະໂມສອນໃດທີ່ນ້ອງເຄີຍຫຼິ້ນໃຫ້? ຍັງຈື່ບໍ່ນະ? ມີວຽງທຽນຢູໄນເຕັດເນາະ ແລ້ວກະຊຸດນ້ອຍ KPS ແລ້ວກະທີມແຂວງສາລະວັນ ແລ້ວກະທີມເມືອງຫາດ ແລ້ວກະລາວລີກກະເລີ່ມ ຕອນນັ້ນກະແຂ່ງວຽງຈັນ. ອໍ ແລ້ວກະມາສເຕີເຊເວັນ. ກໍຖືວ່າບໍ່ແມ່ນງ່າຍເນາະ ກ່ອນຊິມາຮອດຈຸດນີ້ເນາະ. ແມ່ນໆ ຜ່ານຫຼາຍໆສະໂມສອນມານະ. ໂດຍ ແລ້ວກະຕິດທີມຊາດຄັ້ງທຳອິດແມ່ນປີໃດ ແລ້ວກະທີມຊາດຢູ່ໃດ? ຄັ້ງທຳອິດແມ່ນປີ 2019 ທີມຊາດຢູ 16. 16 ເນາະ. ໂດຍ ທີ່ລາວເປັນເຈົ້າພາບ. ໂດຍ ແລ້ວກະຕໍ່ມາເດ? ຢູ 16 ແລ້ວກະຢູ 19 ຢູ່ອິນໂດ ແລ້ວກະຢູ 20 ຢູ່ລາວເຮົານີ້. ອໍ ແລ້ວກະຫຼັງຈາກຫັ້ນກະປີກາຍນີ້ກະຢູ 23 ແລ້ວກະຊຸດໃຫຍ່. ອໍ ຊຸດໃຫຍ່ເນາະ. ສຳລັບທີມຊາດນີ້ ນັດໃດທີ່ວ່ານ້ອງປະທັບໃຈທີ່ສຸດໃນການຫຼິ້ນໃຫ້ກັບທີມຊາດລາວເຮົາ? ນັດທີ່ປະທັບໃຈທີ່ສຸດກໍຄືນັດ ສຳລັບນ້ອງ ນັດເຈີທີມຊາດຫວຽດນາມ ໄດ້ລົງ ຫວຽດນາມເນາະ ໄປຕັ້ງສອງ ເພາະວ່າໃນນາມຊຸດໃຫຍ່. ໃນນາມຊຸດໃຫຍ່ເລີຍເນາະ. ໂດຍ ໂອເຄ ກໍຄືປະທັບໃຈສຸດລະ. ແລ້ວນັດທີ່ເຈີກັບເນປານເນາະ ກຽມຮອດນີ້ ນ້ອງມີການກຽມພ້ອມແນວໃດ ຄິດວ່າ? ໂດຍສຳລັບນ້ອງເອງກະຊິກຽມພ້ອມທາງຮ່າງກາຍຈິດໃຈ ແລ້ວກະເທ ທີ່ຕັ້ງໃຈຝຶກຊ້ອມໃຫ້ມັນດີທີ່ສຸດ ອ້າຍ. ກໍຊິພະຍາຍາມດູແລຕົວເອງ. ເຮົາເລີ່ມເຂົ້າສູນມື້ໃດ? ເລີ່ມເຂົ້າສູນແມ່ນ ຕາມເຂົາແຈ້ງແມ່ນວັນທີ 16 16 ຫຼັງຈາກລາວລີກຈົບ. ເປົ້າໝາຍນ້ອງເດ ຄືວ່ານັດເຈີກັບເນປານມັນເປັນນັດທີ່ສຳຄັນເນາະ. ໂດຍ ກໍສຳລັບນ້ອງເອງ ເປົ້າໝາຍກໍຢາກໄດ້ຮັບໂອກາດລົງຫຼິ້ນເນາະ ແລ້ວກໍຊິເຮັດໃຫ້ມັນດີທີ່ສຸດຫັ້ນແຫຼະ. ເລື່ອງໂຄດໃໝ່ ນ້ອງເຫັນບໍ່ ລາວເປັນຄົນເຊີເບຍເນາະ. ໂດຍ ນ້ອງຄິດວ່າລາວຈະສາມາດຊ່ວຍທີມຊາດລາວເຮົາແນວໃດແດ່ນະ? ກໍໂດຍສ່ວນໂຕກໍບໍ່ໄດ້ຮູ້ຈັກ ແລ້ວກໍບໍ່ເຄີຍເຫັນມາກ່ອນ ແຕ່ວ່າເຫັນໃນປະຫວັດກໍວ່າເຄີຍເປັນຜູ້ຊ່ວຍມາກ່ອນ ແລ້ວກໍຄິດວ່າດ້ວຍຄວາມທີ່ເພິ່ນເປັນຄົນສັນຊາດຢູໂຣບນະ ກໍຄິດວ່າຊ່ວຍໃຫ້ບ້ານລາວເຮົາໄດ້ດີຫຼາຍ ເພາະວ່າທັງທັດສະນະຄະຕິທຸກຢ່າງກໍຄິດວ່າດີ. ໂອເຄ ສຸດທ້າຍນ້ອງຝາກໃຫ້ແຟນບານເນາະ ມາຕິດຕາມນ້ອງ ແລ້ວກໍຝາກເຖິງລຸ້ນນ້ອງທີ່ວ່າຢາກຕິດທີມຊາດ ຕ້ອງເຮັດແນວໃດ ຄືນ້ອງ ເຄັດລັບຂອງນ້ອງນະ ຝາກເລີຍ. ໂດຍ ກໍສຳລັບນ້ອງໆທີ່ມີຄວາມຝັນເນາະ ແລ້ວກໍມັກຮັກໃນກິລາເຕະບານນີ້ ກໍບໍ່ມີຫຍັງຫຼາຍ ສຳລັບຄືນ້ອງ ຕົວນ້ອງເອງກໍຄືຂໍແຕ່ໃຈມາກ່ອນ ຄວາມພະຍາຍາມ ອົດທົນຕ້ອງມີ ແລ້ວກໍຕັ້ງໃຈ ມີວິໄນໃຫ້ດີທີ່ສຸດ. ການເອົາຊະນະໃຈຕົວເອງນີ້ມັນເປັນສິ່ງທີ່ຍາກທີ່ສຸດ ແຕ່ຖ້າເຮັດໄດ້ກໍຄື ອ້າຍວ່າມັນກໍບໍ່ຍາກເກີນຄວາມພະຍາຍາມ. ແລ້ວກໍຢາກຝາກເຖິງແຟນບານທີ່ ແລ້ວກໍຄົນທົ່ວໄປທີ່ມັກຮັກໃນການເຕະບານ ກໍຢາກໃຫ້ຕິດຕາມເນາະ ຕິດຕາມນ້ອງ ແລ້ວກໍບານລາວນີ້ແຫຼະ ສະໜັບສະໜູນກັນ. ໂດຍ ອັນນີ້ກໍເປັນເສັ້ນທາງຂອງຄຳປານ ດວງວິໄລເນາະ. ດຽວຄລິບໜ້າເນາະ EP ໜ້າ ຖ້າເບິ່ງວ່າຈະເປັນຜູ້ໃດເນາະ. ດຽວເຈີກັນ. ຂອບໃຈ. ຂອບໃຈ.